ຳມະຊາດງາມຂະໜາດທຸກຄົນ. ສະບາຍດີ ສະບາຍດີທຸກຄົນ. ດຽວຊິພາທຸກຄົນລົງໄປເບິ່ງອັນແມ່ນ້ຳ. ໂອ້ ລືມຖືເອົາໝວກ. ເອົາແບບນີ້ລະວະ ຊິບໍ່ພະລາດບໍ່ທຸກຄົນ. ຊິລົງໄປເບິ່ງທຳມະຊາດງາມໆຂອງຊາຍເຊກອກຢູ່ບ້ານແກ້ງກຶບເນາະ ເຊິ່ງເຮົາເຄີຍມາຖ່າຍອີກເທື່ອໜຶ່ງ ເຮົາເຫັນຝູງສັດປ່າທຸກຄົນ ເຮົາກໍເລີຍຢາກເກັບພາບບັນຍາກາດມາຝາກ. ມັນຊິກົມກືນກັນຢູ່ກັບທຳມະຊາດ. ໂອ້ຍ ລອງເທົ້າກໍແຮ່ງບໍ່ມີລອຍ ຢ້ານພະລາດກໍປານນັ້ນທຸກຄົນເອີຍ. ພໍດີເຮົາມີເວລາມື້ນີ້ມາຕອນສາຍໆ ກໍເລີຍລອງມາເກັບພາບບັນຍາກາດຢູ່ສາຍນ້ຳເຊກ່ອນ. ໂອ້ຍ ມີເຂົາເຈົ້າອາບນ້ຳຢູ່ ຜູ້ເຖົ້າເພິ່ນອາບນ້ຳ ປານົມອາບນ້ຳເດ້ທຸກຄົນເດີ ກັບແກ່ງໂຂດຫີນ. ດຽວໄປເບິ່ງນຳກັນທຸກຄົນ ມາເຫັນສັດປ່າ ສັດປ່າວ່າຕິ ໃສແຫຼະ ອັນເດ ຝູງຄວາຍ ເຂົາຄົງຈະອາບນ້ຳ ຂຶ້ນແຕ່ນ້ຳໃໝ່ໆ ໂອ້ ອັນເດ ຈັກໂຕວະ ໜຶ່ງ ສອງ ສອງ ສີ່ ຫົກ ເຈັດ ທັງໂຕນ້ອຍເນາະ ສອງ ສີ່ ຫົກ ແປດ ໂອ້ ແປດເກົ້າໂຕພຸ້ນເດີ. ອ້າຍ ຝູງຄວາຍປ່າວ່າຕິ. ບັນຍາກາດເຊກອກ ວ້າຍ ມີເຮືອພ້ອມເດ້ທຸກຄົນເດ້. ຄັກອີ່ຫຼີ ເບິ່ງຂຶ້ນນັ່ງເຮືອກ່ອນ. ໂອ້ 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 ຄັກເລີຍ ມີເຮືອພ້ອມ ເຮືອສຳລັບຂ້າມໄປຍາມນ້ຳຫຼາຍນ້ຳຫຼາກ. ເປັນຕາມີປູມີປາຫຼາຍທຸກຄົນ ນ້ຳມັນອ້ວນເລີຍ. ໂອ້ ເຂົາເຈົ້າພາຍເຮືອ ທຳມະຊາດຊາຍເຊກອກ. ຄວາຍຫາກິນຫຍ້າທຳມະຊາດ ລົງອາບນ້ຳ ລຸຍນ້ຳ. ໂອ້ໂຫ ສຸດຍອດເລີຍ ງາມແຮງ ທຸກຄົນ ງາມແຮງ. ໂອ້ໂຫ ໂອ້ ເຮັດຫຍັງນະ? ລອຍນ້ຳ. ໂອ້ ບໍ່ຢ້ານບໍ່? ເລິກບໍ່ນີ້? ເລິກບໍ່ແຖວນີ້? ເລິກບໍ່ນີ້? ນຶກວ່າໄປຫາປາ. ເຮືອໃຜນີ້? ເອີຍ ເອີຍ ໂອ້ ຄັກອີ່ຫຼີທຸກຄົນເອີຍ ມີຮອດເຮືອ. ໂອ້ຍ ແຮມໜາແລ້ວບາດນີ້. ໂອ້ຍ ມີຮອດຄວາຍນ້ອຍພຸ້ນ. ເອົາ ຄວາຍນ້ອຍ ຄວາຍນ້ອຍ ຄວາຍນ້ອຍ. ລົງມານັ່ງເຮືອ. ໂອ້ຍ ນ້ຳເຢັນຄັກເລີຍຄົນເອີຍ. ຮະ ເງິນໃສ? ບໍ່ໄດ້ມີ ບໍ່ໄດ້ມີເງິນມານຳ ບໍ່ໄດ້ມີເງິນມານຳເດີ ບໍ່ໄດ້ກົດເງິນມາເລີຍ ບໍ່ໄດ້ເອົາ ບໍ່ໄດ້ກົດເງິນມາເລີຍ. ອາບນ້ຳໃຫ້ເບິ່ງດູ ລຸຍເບິ່ງດູນີ້ ລຸຍເບິ່ງດູນີ້. ປາດ ຫຳຫົດເບິດແລ້ວ ບໍ່ໄດ້ຫຳນະ ງົມເບິ່ງດູຫຳ ເຫັນຢູ່ບໍ່ຫັ້ນ? ວ້າຍ ຫຳຫົດໝົດແລ້ວ. ລອງເບິ່ງດູບາດ ລອງລອຍເບິ່ງດູ ລອຍເບິ່ງດູບາດນີ້. ບໍ່ເລິກບໍ່? ລອຍລົງພຸ້ນເລີຍບໍ່? ບໍ່ຢ້ານບໍ່? ຂໍໂທດທຸກຄົນ. ໂອ້ຍ ເດັກໆ ເດັກໆ ຫຼິ້ນນ້ຳດ້ວຍບ່ວງຂອງອັນນະ ຢາງໃນລົດ. ລະວັງ ລະວັງ ລອງໄປ ລອງໄປ. ສະໜຸກສະໜານການລະເລ່ນຂອງເດັກໆຊົນນະບົດທຸກຄົນ. ຢ່າປ່ອຍ ຢ່າປ່ອຍຫ່ວງເດີ ຢ່າປ່ອຍຫ່ວງເດີ. ລອຍນ້ຳເປັນບໍ່ລະ? ວ່າຍນ້ຳເປັນບໍ່? ສະໜຸກສະໜານມາກເລີຍທຸກຄົນ. ຫຳຫົດໝົດແລ້ວ ກະຈູຫົດໝົດແລ້ວ. ເຂົາບໍ່ໜາວເນາະ ແຕ່ອາກາດກະອຸ່ນໆຢູ່ດອກ ເພາະວ່າສວາຍແລ້ວ. ຕອນເຮົາຖ່າຍບັນທຶກພາບນີ້ປະມານ 11 ນາລິກາ ທາງໃຕ້ຊິເປັນເຂົາເຈົ້າ ອາດຊິຕົກຜຽກຕົກເບັດນີ້ ອາດຊິມີປາຢູ່ເບິ່ງຊົງ. ມັນກະຄ້າຍໆແມ່ນ້ຳໃຫຍ່ຢູ່ ຄ້າຍໆແມ່ນ້ຳໂຂງນັ້ນແຫຼະ. ເປັນເຊກອກເດີທຸກຄົນເດີ. ມາອີກແລ້ວ ສາມຄົນພຸ້ນ ມາອີກແລ້ວ. ເພື່ອນໆກຳລັງສະໜຸກພຸ້ນນະ. ໂອ້ ໄດ້ຫ່ວງບໍ່? ພຸ້ນ ພຸ້ນ ໄປລອຍພຸ້ນ. ບໍ່ໜາວບໍ່? ບໍ່ໜາວ. ໂອ້ ຄືບໍ່ຊວນເອື້ອຍລົງມານຳ? ມີບໍ່ເອື້ອຍນະ? ເປັນສາວບໍ່? ສາວຫຼືມີຜົວແລ້ວ? ມີຜົວແລ້ວ? ໂອ້ຍ ຄືບໍ່ຊວນສາວ ອັນເອື້ອຍຜູ້ບໍ່ມີຜົວນະລົງມາ. ການລະເລ່ນຂອງເດັກໆຊົນນະບົດ ພີ່ນ້ອງເອີຍ ກໍລັກສະນະແບບນີ້ ຄືເຫັນແຕ່ຄາວແຕ່ຍັງນ້ອຍໆເນາະ ແຕ່ຄາວຍັງເດັກປະມານສ່ຳນີ້ ແລ້ວກໍລົງຫຼິ້ນແມ່ນ້ຳໂຂງເນາະ. ອັນນີ້ກໍວິຖີຊີວິດຂອງຊາວດອຍ ກໍເຂົາເຈົ້າກໍສະໜຸກສະໜານກັບແມ່ນ້ຳລຳທານເນາະ ເຖິງເປັນເຊ ເປັນເຊ ເປັນສາຂາຂອງແມ່ນ້ຳເຊບັງຫຽງນັ້ນແຫຼະ ໄຫຼມາແຕ່ພຸ້ນ ພີ່ນ້ອງເອີຍ ອາດຊິມາແຕ່ພຸ້ນແຫຼະ ເມືອງວິລະພຸ້ນແຫຼະ ໄຫຼລົງພຸ້ນແຫຼະ ຕົກໄປໃສ່ເຊບັງຫຽງຢູ່ເມືອງເຊໂປນເນາະ. ສຳລັບສາຍເຊກອກ ສາຍນ້ຳແຫ່ງຊີວິດຂອງຊາວເມືອງວິລະບູລີ ແລະ ເປັນສາຍນ້ຳແຫ່ງແຮ່ຊະນິດໜຶ່ງ ເປັນແຮ່ທີ່ວ່າລາຄາສູງເນາະ ນັ້ນກໍຄືແຮ່ທອງຄຳ ຕາມສາຍນ້ຳ ຕາມລຳທານທີ່ພັດເອົາຕະກອນ ເອົາຊາຍ ເອົາແຮ່ຫຍັງຕ່າງໆມາ ແຖວນີ້ມີແຕ່ແຮ່ທອງຄຳທັງນັ້ນທຸກຄົນ. ເສຍດາຍແຕ່ເຮົາມາແລ້ວບໍ່ຖືກຊ່ວງເຂົາເຈົ້າມາລ່ອນທອງເນາະ ກໍໄດ້ມາເຫັນແຕ່ເດັກໆເຂົາຫຼິ້ນນ້ຳກັນຢູ່. ໂອ້ ລະວັງເດີ ລະວັງເດີ ແຖວນັ້ນຢ້ານສ້ຽນໄມ້ ຢ້ານສ້ຽນໄມ້ແຫຼມໆ ຢ່າພາກັນປີນນັ້ນ ກົວຢ້ານເດ້ ສຽວເດ້ນະ. ຢ້ານສ້ຽນໄມ້ ຕໍໄມ້ນະ. ເດັກໆກຸ່ມນີ້ບໍ່ມີ ກຸ່ມນີ້ບໍ່ມີຫ່ວງໂຕນີ້. ໂອ້ ກະໂດດເລີຍ ເດັກໆເຂົາບໍ່ຢ້ານເວີຍ. ເຂົາຄົງເຄີຍຊິນມັ້ງ. ລະວັງເດີ ລະວັງເດີ ຢ້ານໄມ້ ຢ້ານໄມ້ແຫຼມໆນະ. ເຂົາບໍ່ ໂອ້ ຂຶ້ນໄປ ປີນຂຶ້ນໄປພຸ້ນ ເຂົາບໍ່ມີຄວາມແບບນັ້ນນະ. ຢ່າກະໂດດເດ້ ກົວໄມ້ທິ່ມເອົາເດ້ນະ. ນີ້ ກຸ່ມນີ້ມີຫ່ວງນີ້ ມີຫ່ວງຢາງນີ້ ໃຄແນ່ນີ້. ໂອ້ ສະໜຸກສະໜານ ກະໂດດລົງມາ ອຸ້ຍ ອຸ້ຍ ລະວັງ ຢ້ານໄມ້. ໂອ້ໂຫ ກະໂດດລົງແບບນີ້ມີຄວາມສ່ຽງເດ້ໄອ້ໜູ. ຢ່າກະໂດດນະ ຢ່າ ກົວຢູ່ໃຕ້ນ້ຳ ກົວມັນມີໄມ້ມີຫຍັງຫາ. ໂອ້ຍ ແມ່ໃຫຍ່ລາວອາບນ້ຳ ໂຜລາວປານົມອາບນ້ຳຢູ່ ໂຜແມ່ໃຫຍ່. ກໍມີຄວາມສ່ຽງຢູ່ ບາງເທື່ອເຂົາກໍອາດຊິຊິນກັບການກະໂດດ ເຂົາອາດຊິເຄີຍກະໂດດ ແຕ່ວ່າມັນກໍມີຄວາມສ່ຽງ ມັນບອກວ່າ ເວລານ້ຳມັນພັດເອົາຕະກອນ ຫຼືວ່າພັດເອົາກິ່ງໄມ້ມານະ ກົວມັນຈະມີໄມ້ຢູ່ໃຕ້ນ້ຳນະ. ເຂົາກໍອາດຊິລະວັງຢູ່ດອກ. ໂອເຄກ່ອນເດີໄອ້ໜູ ດຽວກັບກ່ອນ. ດຽວກັບກ່ອນເດີໄອ້ໜູເດີ ຫຼິ້ນໃຫ້ສະໜຸກສະໜຸກ ແຕ່ລະມັດລະວັງເດີ ລະວັງກະໂດດ ກົວໄມ້ຢູ່ໃຕ້ນ້ຳນັ້ນແຫຼະ. ກົວໄມ້ມັນຈິ້ມຕູດເອົາເດີ ລະວັງເດີ ຖະໜົນຫຳຫົດໝົດແລ້ວນະ ສາມເດັກນະ. ໂອເຄທຸກຄົນ ດຽວເຮົາກໍຈະຂໍອະນຸຍາດອວຍຂຶ້ນເມືອກ່ອນບາດນີ້. ດຽວຊິໄປເກັບພາບບັນຍາກາດທາງເທິງອີກຈັກໜ້ອຍໜຶ່ງເນາະ. ກໍຊິເຫັນມືນີ້ເດີທຸກຄົນເດີ ເຮົາບໍ່ໄດ້ໄມ້ອຸປະກອນອີ່ຫຍັງເລີຍ ໃຊ້ມືເລີຍສຳຜັດ. ການອວຍກ້ອງ ຫຼືວ່າການໝູນກ້ອງອາດຊິບໍ່ຖະໜັດປານໃດເນາະ ພາບອາດຊິວິງວຽງແດ່ຈັກໜ້ອຍກໍບໍ່ວ່າກັນເດີທຸກຄົນເດີ. ເກັບພາບບັນຍາກາດມາຝາກຕອນສາຍໆຂອງວັນທີ 19 ມົກກະລາ ຫຼືວ່າ 19 ມັງກອນເນາະ. ເຮົາກໍຊິຍ່າງຂຶ້ນເທິງໄປເກັບເອົາພາບບັນຍາກາດທາງເທິງອີກກ່ອນ. ເຖິງຄລິບກ່ອນໆນັ້ນກໍເຄີຍມາລົງເທື່ອໜຶ່ງແລ້ວເນາະ ແລ້ວກໍມື້ນີ້ກໍເລີຍໂອກາດມາເກັບພາບບັນຍາກາດອີກ ເພາະວ່າເຫັນຝູງຄວາຍທີ່ກຳລັງຍ່າງເດີນຕາມລອບໆລິມຕາຝັ່ງ ເຫັນພາບບັນຍາກາດແບບຊົນນະບົດ ກໍເລີຍສະຫຼະເວລາລົງມາເກັບພາບອີກ. ວ້າຍ ເມື່ອຍ ເມື່ອຍແຮງ ເມື່ອຍແຮງ. ໂອ້ ໄດ້ເມື່ອຍໜຶ່ງແລ້ວທຸກຄົນເອີຍ. ໂອ້ ເປັນສວນຄົວເພິ່ນກໍໄດ້ ປະມານນີ້. ບໍ່ຢ້ານ ບໍ່ຢ້ານ. ບ້ານເຂົາເຈົ້າກໍຢູ່ທາງນີ້ເດີທຸກຄົນເດີ ຂີ້ຝຸ່ນ. ໝູ່ບ້ານແກ້ງກຶບ ຂຶ້ນກັບເມືອງເຊໂປນເນາະ. ບ້ານເຮືອນເຂົາເຈົ້າກໍຈະປຸກຕາມເຈີ້ຍພູ ຕາມໄຫຼ່ພູ ເຕັມໄປດ້ວຍຂີ້ຝຸ່ນເນາະທຸກຄົນເນາະ. ໂອ້ຍ ຂີ້ຝຸ່ນ ຂີ້ຝຸ່ນ. ຂີ້ຝຸ່ນ ໂອ້ ບັກຂີ້ຝຸ່ນ ໂອ້ຍ ຍາມໃດຊິມາລາດຢາງໃຫ້ເຂົາເຈົ້າ. ໂອເຄ ກໍເດີ ທຸກຄົນເດີ ເກັບພາບບັນຍາກາດສ່ຳນີ້ກ່ອນ. ເກັບພາບສຸດທ້າຍຕົວນີ້ແຫຼະ. ເດີ ເຫື່ອສັດອອກ ໂອ້ຍ ນອດມື ຂໍໂທດເດີທຸກຄົນເດີ. ໂອເຄ ກໍເດີ ດຽວມາຮອດນີ້ກໍຊິຂໍອະນຸຍາດລົງຄລິບພຽງເທົ່ານີ້ກ່ອນບາດນີ້. ກໍເຫັນຮອດມືຮອດຫຍັງ ໂອ້ຍ ບໍ່ໄດ້ຕັດຕໍ່ຫຍັງເລີຍແລ້ວນີ້. ໂອເຄ ໂອເຄ ໂອເຄ.